ລົດບັດຄະນະແຮງງານລາວຕຳກັນເອງຢູ່ໂຄລາດ ບາດເຈັບ 10 ຄົນ ຫຼັງໄປຕໍ່ເອກະສານທຳງານຢູ່ຈັງຫວັດມຸກດາຫານຂອງປະເທດໄທ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີກໍຄືເລື່ອງຂອງອຸບັດຕິເຫດໃຫຍ່ທີ່ວ່າເກີດຂຶ້ນຢູ່ທາງຝັ່ງໄທ, ແຕ່ວ່າເປັນລົດຂອງແຮງງານລາວທີ່ວ່າຕຳກັນເອງຢູ່ຈັງຫວັດໂຄລາດ ຫຼືວ່າຈັງຫວັດນະຄອນລາຊະສີມາຂອງປະເທດໄທ, ເຊິ່ງວ່າມີຜູ້ບາດເຈັບທັງໝົດແມ່ນ 10 ຄົນ ຫຼັງຈາກທີ່ກັບຈາກການໄປຕໍ່ເອກະສານເລື່ອງຂອງການເຮັດວຽກຢູ່ໃນປະເທດໄທ ຈາກຈັງຫວັດມຸກດາຫານ ທີ່ຈະກັບເຂົ້າກຸງເທບມະຫານະຄອນຂອງປະເທດໄທ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ CS7 HD News. ລົດບັສໂດຍສານສອງຄັນຂອງຄະນະຊາວ ສປປ ລາວ ເຊິ່ງເດີນທາງກັບຈາກການໄປຕໍ່ໜັງສືສັນຍາ ຕຳກັນເອງຢູ່ບົນຖະໜົນມິດຕະພາບ ຈັງຫວັດນະຄອນລາຊະສີມາ ສົ່ງຜົນໃຫ້ມີຜູ້ບາດເຈັບທັງໝົດ 10 ຄົນ ແລະ ກະອາການສາຫັດໜຶ່ງຄົນ. ວັນທີ 4 ກຸມພາ 2026 ເມື່ອເວລາ 16 ໂມງ 22 ນາທີ ເກີດອຸບັດຕິເຫດລົດບັສຕຳກັນສອງຄັນ ບົນຖະໜົນມິດຕະພາບ ຕຳບົນໝາກເກືອເກົ່າ ອຳເພີສູງເນີນ ຈັງຫວັດນະຄອນລາຊະສີມາ ສົ່ງຜົນໃຫ້ມີຜູ້ບາດເຈັບທັງໝົດແມ່ນ 10 ຄົນ, ເປັນຜູ້ບາດເຈັບສາຫັດກໍຄືໜຶ່ງຄົນ ແລະ ກະບາດເຈັບເລັກນ້ອຍເກົ້າຄົນ, ເຊິ່ງທາງເຈົ້າໜ້າທີ່ໄດ້ຊ່ວຍເຫຼືອ ແລະ ນຳສົ່ງໂຮງໝໍສູງເນີນແລ້ວ. ໂດຍລົດທັງສອງຄັນເປັນລົດບັສຄະນະດຽວກັນ, ກໍຄືບັນທຸກຜູ້ໂດຍສານ 98 ຄົນ, ເຊິ່ງເປັນບຸກຄົນສັນຊາດລາວ, ເຊິ່ງວ່າກຳລັງເດີນທາງກັບຈາກການໄປຕໍ່ໜັງສືສັນຍາເລື່ອງຂອງການເຮັດວຽກຢູ່ຈັງຫວັດມຸກດາຫານຂອງປະເທດໄທ. ໃນຂະນະນີ້ຢູ່ໃນລະຫວ່າງຂອງການດຳເນີນການເຄື່ອນຍ້າຍລົດອອກຈາກຈຸດເກີດເຫດ ແລະ ກະດຳເນີນການກວດສອບສາເຫດຢ່າງລະອຽດ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ສັ້ນໆ ທີ່ວ່າເກີດຂຶ້ນ ກໍຄືລົດບັສຂອງຄົນລາວເຮົານີ້ແຫຼະ ຕຳກັນເອງ ທີ່ວ່າໄປຕໍ່ໜັງສືເລື່ອງຂອງພວກ work permit ຫຼືວ່າເອກະສານເລື່ອງຂອງກ່ຽວຂ້ອງກັບເລື່ອງຂອງການເຮັດວຽກໃນປະເທດໄທ. ກໍຈະມີເຫດການແບບນີ້ເກີດຂຶ້ນທຸກໆປີ ສຳລັບແຮງງານຂອງລາວ ທີ່ວ່າເລື່ອງຂອງການເດີນທາງກັບປະເທດ ຫຼືວ່າເລື່ອງຂອງການໄປຕໍ່ບັດຕໍ່ເບີເນາະ ກໍຄືແຕ່ລະປີກໍຈະມີເຫດການແບບນີ້ເກີດຂຶ້ນຢ່າງໜ້ອຍໜຶ່ງຄັ້ງທຸກໆປີ. ສ່ວນຫຼາຍເນາະ ມັກເກີດຂຶ້ນກັບແຮງງານທີ່ວ່າເດີນທາງແບບເປັນໝູ່ຄະນະ ແບບທີ່ວ່າເກີດອຸບັດຕິເຫດໃນຄັ້ງນີ້ ກໍຄືເປັນຂະບວນດຽວກັນ ແຕ່ວ່າຕຳກັນເອງ ລົດແຮງງານລາວທັງສອງຄັນ. ຈັ່ງໃດກໍຕາມ ຈາກເຫດການນີ້ກໍມີຜູ້ບາດເຈັບພຽງຄົນດຽວທີ່ວ່າສາຫັດເນາະ ທີ່ວ່າແບບໜັກທີ່ສຸດ ແຕ່ວ່າບໍ່ມີຜູ້ເສຍຊີວິດຈາກເຫດການດັ່ງກ່າວ. ແຕ່ໃນແຕ່ລະປີທີ່ຜ່ານມາຈະມີຜູ້ເສຍຊີວິດ, ແຕ່ອັນນີ້ກໍຖືວ່າໂຊກຍັງດີ ບາດເຈັບສາຫັດພຽງແຕ່ຄົນດຽວ, ທີ່ເຫຼືອກໍບາດເຈັບເລັກນ້ອຍເກົ້າຄົນເນາະ, ກໍຍັງວ່າບໍ່ມີຜູ້ເສຍຊີວິດ ກໍຖືວ່າໂຊກດີໄປ. ບັດນີ້ມາຕໍ່ອີກຂ່າວໜຶ່ງທີ່ກ່ຽວຂ້ອງກັບລາວເຮົາຄືກັນ, ກໍຄືເດັກໄທອາຍຸ 16 ປີ ທີ່ກຳລັງເປັນຂ່າວໃນປັດຈຸບັນ ກໍຄືບຸກປຸ້ນຮ້ານຄຳ ເພາະວ່າໄດ້ຮັບຄຳສັ່ງຈາກເພື່ອນໃນເກມອອນລາຍທີ່ເປັນຄົນ ສປປ ລາວ ໄດ້ສັ່ງໃຫ້ໄປກໍ່ເຫດ, ກໍຄືແບບວ່າຫຼິ້ນເກມໄປແລ້ວກໍລົມກັນໄປເນາະ, ສະໜິດສະໜົມກັນ ແລ້ວກໍຄົນທາງຝັ່ງລາວເນາະ ມີການສັ່ງໃຫ້ໄປປຸ້ນຮ້ານຄຳ ແລ້ວກະເດີນທາງມາທີ່ ສປປ ລາວເນາະ, ເຊິ່ງວ່າຕອນນີ້ກຳລັງເປັນຂ່າວດັງຢູ່ໃນປະເທດໄທ. ເນື້ອໃນຂອງຂ່າວໄດ້ມາຈາກມະຕິຊົນອອນລາຍ. ວັນທີ 5 ກຸມພາ 2026 ລາຍງານວ່າ ເຈົ້າໜ້າທີ່ຂອງໄທໄປກວດສອບຂອງກາງທີ່ຕຳຫຼວດຊຸດຂີ້ຄ້າຍຄະດີ ຕິດຕາມຍຶດຄືນໄດ້ຈາກຫ້ອງພັກຂອງເພື່ອນຜູ້ຕ້ອງຫາທີ່ວ່າຢູ່ໃນຊັ້ນ 3 ຂອງອາພາດເມັນແຫ່ງໜຶ່ງທີ່ຖະໜົນນິພັດສົງເຄາະ 5 ຊອຍ 4 ໃນເຂດເທດສະບານນະຄອນຫາດໃຫຍ່ ໂດຍພົບຂອງກາງທັງໝົດຈຳນວນ 30 ເສັ້ນທີ່ເປັນຄຳ ແບ່ງເປັນປະຫຼັກແຂນ 10 ເສັ້ນ ແລ້ວກໍສາຍຄໍຄຳອີກ 20 ເສັ້ນ. ທັງໝົດແມ່ນຊຸກເຊື່ອງຢູ່ໃນຖົງແຟັບ ແລ້ວໃສ່ໄວ້ໃນກະເປົາສະພາຍອີກຄັ້ງໜຶ່ງເນາະ, ຊິເປັນຂອງຜູ້ຍິງ ໃສ່ເສື້ອຍືດສີດຳປິດຄຸມອຳພາງເອົາໄວ້ ແລ້ວກໍວາງກະເປົາສະພາຍໄວ້ໃນຕູ້ເສື້ອຜ້າພາຍໃນຫ້ອງ. ລາຍງານວ່າເຈົ້າໜ້າທີ່ພິສູດຫຼັກຖານ 9 ເນາະ ກໍຄືໄດ້ເຂົ້າກວດສອບລາຍລະອຽດ ເກັບລາຍນິ້ວມືເພີ່ມ ແລະ ກໍເຈົ້າໜ້າທີ່ຂອງໄທໄດ້ໃຫ້ຂໍ້ມູນໃນຂະນະນີ້ ຄະດີດັ່ງກ່າວ ຕຳຫຼວດກຳລັງຈັບກຸມຜູ້ຕ້ອງຫາທີ່ກໍ່ເຫດໄດ້ແລ້ວ ເປັນເຍົາວະຊົນອາຍຸພຽງແຕ່ 16 ປີເທົ່ານັ້ນ, ໂດຍຕິດຕາມໄປຈັບກຸມໄດ້ທີ່ສະຖານີຂົນສົ່ງໂດຍສານຈັງຫວັດອຸບົນລາຊະທານີ ແລະ ກໍຜູ້ຕ້ອງຫາກໍຮັບສາລະພາບວ່າກໍ່ເຫດແທ້ເນາະ, ກໍຄືສ່ວນຂອງກາງທີ່ວ່າຍຶດຄືນມາໄດ້ກໍຄື 30 ເສັ້ນ, ແຕ່ວ່າແຕກຕ່າງຈາກທີ່ມີການແຈ້ງໄວ້ ກໍຄືຖືກຊິງໄປທັງໝົດແມ່ນ 33 ເສັ້ນ, ຈຶ່ງຕ້ອງລໍຖ້າກວດສອບຂອງກາງທັງໝົດໃຫ້ມີຄວາມຊັດເຈນກ່ອນ. ສ່ວນເພື່ອນເຈົ້າຂອງຫ້ອງພັກທີ່ວ່າຮັບໃສ່ຄໍຄຳເອົາໄວ້ ຈະມີຄວາມຜິດດ້ວຍຫຼືບໍ່ນັ້ນ ກໍຕ້ອງໄດ້ສອບສວນ ແລະ ກໍຂະຫຍາຍຜົນກ່ອນວ່າມີສ່ວນຮູ້ເຫັນແນວໃດແດ່. ປັດໄຈທີ່ເຍົາວະຊົນຄົນດັ່ງກ່າວຕັດສິນໃຈກໍ່ເຫດຊິງຄຳ ຫຼືວ່າປຸ້ນຄຳໃນຄັ້ງນີ້ ກໍຄືໃນຂະນະນີ້ຢູ່ໃນລະຫວ່າງຂອງການສອບສວນຂອງຕຳຫຼວດຊຸດຈັບກຸມ ເຊິ່ງປະກອບດ້ວຍຕຳຫຼວດຈາກກອງບັງຄັບການປາບປາມ ແລະ ກະຕຳຫຼວດພູທອນພາກ 9 ເຊິ່ງໄດ້ສັ່ງການໃຫ້ສອບສວນຢ່າງລະອຽດແລ້ວວ່າ ຍ້ອນຫຍັງຈຶ່ງກໍ່ເຫດນີ້, ສ່ວນຜູ້ຕ້ອງຫາເປັນເຍົາວະຊົນ ກໍຄື ໜັກໃຈຫຼືບໍ່ ກໍຕ້ອງໄດ້ດຳເນີນການຕາມອຳນາດໜ້າທີ່, ແຕ່ວ່າເຍົາວະຊົນທີ່ວ່າເຮັດຜິດກໍມີກົດໝາຍທີ່ຈະລົງໂທດເນາະ, ກໍຄືກົດໝາຍກ່ຽວຂ້ອງທີ່ຈະສາມາດດຳເນີນຄະດີໄດ້ຢູ່ແລ້ວ ແລະກະໃຫ້ສານພິຈາລະນາເລື່ອງຂອງບົດລົງໂທດຕ່າງໆ. ຈາກການສອບສວນ ຫຼືວ່າການສອບປາກຄຳຜູ້ຕ້ອງຫາໃຫ້ການວ່າ ປັດໄຈທີ່ກໍ່ເຫດຈາກການທີ່ຕົນເອງໄປຫຼິ້ນເກມຊະນິດໜຶ່ງ ແລະກະໄດ້ລົມກັບເພື່ອນຫຼິ້ນເກມດ້ວຍກັນ ເຊິ່ງເປັນຄົນ ສປປ ລາວ ໄດ້ແນະນຳໃຫ້ເຮັດພາລະກິດເລື່ອງຂອງການປຸ້ນຄຳ. ຫຼັງຈາກນັ້ນ ຫຼັງຈາກທີ່ວ່າສຳເລັດເລື່ອງຂອງການປຸ້ນຄຳແລ້ວ ກໍຄືຕ້ອງຝາກຄຳໄວ້ບ່ອນໃດບ່ອນໜຶ່ງ ແລ້ວຄ່ອຍສົ່ງໄປທີ່ ສປປ ລາວ ຕາມຫຼັງ. ສ່ວນວ່າຕົນເອງ ຫຼັງຈາກທີ່ວ່າກໍ່ເຫດແລ້ວ ກໍໄດ້ຂີ່ລົດຈັກທີ່ວ່າຊິງມາຈາກແຮງງານຊາວມຽນມາ ໄປຈອດຖິ້ມໄວ້ທີ່ບ້ານຄວນຈົງ ຕຳບົນນາມອນ ອຳເພີນາມອນ ແລະກະເອີ້ນລົດຮັບຈ້າງສາທາລະນະຈາກແອັບພລິເຄຊັນ ມາຮັບໄປສົ່ງທີ່ທ່າອາກາດສະຍານນານາຊາດຫາດໃຫຍ່, ເດີນທາງລົງໄປທີ່ທ່າອາກາດສະຍານດອນເມືອງ ແລະກະຫຼັງຈາກນັ້ນເນາະ ກະໃສ່ຊ່ວງເຊົ້າ ກໍນັ່ງລົດທົວຈາກສະຖານີຂົນສົ່ງຜູ້ໂດຍສານໝໍຊິດ 2 ໄປລົງທີ່ສະຖານີຂົນສົ່ງຜູ້ໂດຍສານຈັງຫວັດອຸບົນລາຊະທານີ ໂດຍມີເປົ້າໝາຍທີ່ຈະເດີນທາງຂ້າມໂຂງໄປຍັງຝັ່ງ ສປປ ລາວ ກໍຄືຈະຂ້າມມາກົບດານຢູ່ບ້ານເຮົາເນາະ ກໍຄືຈະຂ້າມມາກົບດານຢູ່ບ້ານເຮົາ ຢູ່ ສປປ ລາວ ຂອງເຮົາເນາະ. ເຊິ່ງວ່າອັນນີ້ກໍເປັນຜົນຮ້າຍຂອງເກມເນາະ ກໍຄືຫຼິ້ນເກມຫຼາຍ ແລ້ວກໍຮູ້ຈັກກັນຫຼາຍເນາະ ເຊິ່ງວ່າຄົນຢູ່ທາງຝັ່ງ ສປປ ລາວ ໄດ້ບອກເດັກ 16 ຢູ່ຝັ່ງໄທໃຫ້ໄປປຸ້ນຮ້ານຄຳ ແລ້ວກະໃຫ້ເດີນທາງມາກົບດານຢູ່ຝັ່ງ ສປປ ລາວ. ອັນນີ້ກະເປັນເລື່ອງຂອງເດັກນ້ອຍເນາະ ທີ່ວ່າເຂົາເຈົ້າຫຼິ້ນເກມ ແລ້ວກະຍັງຫຼົງເຊື່ອກັນງ່າຍຫັ້ນນະເນາະ ກໍເລີຍວ່າກໍ່ເຫດເລື່ອງຂອງການປຸ້ນຄຳ ທັງໆທີ່ອາຍຸຫາກະ 16 ປີເທົ່ານັ້ນ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.